ບ່າວລຸມແບບວ່າໃຫ້ສຳເລັດໄວໆນະ ເວົ້າງ່າຍໆເນາະ. ເອົານັ້ນລົງໄວ້ກ່ອນ. ໃຫ້ເພິ່ນເອົາຜ້າເຊັດຊະກ່ອນ ຈັ່ງເອົາຂຶ້ນບາດແລະ. ໃຫ້ນ້ອງຫົວເອົາຊຸບຜ້າປຽກເຊັດເດີ ນ້ອງຫົວເດີ. ອະນາໄມໄວ້ກ່ອນເນາະ. ຂຶ້ນໄປມາມັນຍາກ. ແມ່ນບໍ່? ຢາກໄດ້ຢູ່ບໍ່ຫ້ອງ? ຢາກໄດ້. ຢາກວ່າກັນເປັນຫ້ອງຫໍບໍ່? ຢາກເຮັດເປັນຫ້ອງຫໍເພິ່ນ. ພໍໄດ້ດີ້ແມ່ວ່າຊັ້ນ. ຊິກັ້ນບໍ່ໄດ້ ກັ້ນບ່ອນຈະນອນນີ້ບໍ່? ໂດຍ. ໄດ້ 150 ແລ້ວພີ່ນ້ອງເອີຍ. ກັບອີກຢ່າງໜຶ່ງເນາະ ມີປ້າລຸງຄອມເມັນມາຫຼາຍໆ ພີ່ນ້ອງເອີຍ. ເຮືອນງາມແລ້ວຢ່າລືມເຮັດບັນໄດໃຫ້ລາວນີ້ເດີວ່າຊັ້ນ. ບັນໄດຈ່ອຍແຍ່ງໆຢູ່ວ່າຊັ້ນ ພີ່ນ້ອງເອີຍ. ງາມເນາະ ພໍດີເນາະ. ເຈົ້າມານັ່ງເບິ່ງຢູ່ຫັ້ນ ລອງບ່າຍເບິ່ງຢູ່. ເນາະ ພໍດີເພິ່ນບໍ່ໄດ້ເອົາຂຶ້ນສູງ ພີ່ນ້ອງ ເອົາພໍດີແບບບ່າຍນັ່ງຄອຍທາງ ພໍສົມຄວນ. ນີ້ ໂອ້ ເມື່ອເອົາຂຶ້ນແລ້ວກໍເປັນອີກສີເຈີດຈ້າໄດ໋ພີ່ນ້ອງເອີຍ ສີນີ້ເນາະ. ໂທ້ ຈວດຈາດໂດດດຽວວ່ອງໄວ ກັບທີມງານສາຍຈວດອີກທີມງານໜຶ່ງ ອັນນີ້ກໍໄດ້ພີ່ນ້ອງເອີຍ. ມາຊ່ວງເຊົ້ານີ້ຫາກະມ້າງກຶ່ງປຶງຢູ່ເນາະ ບາດທີນີ້ ປາໂທ້ ໃສ່ບົງກົງບົງກົບລຽບຮ້ອຍພີ່ນ້ອງເອີຍເນາະ ເຮັດຕອມມອມຢູ່ບາດນີ້. ເຫັນໂຄງເຫັນຮ່າງເດີພີ່ນ້ອງເດີເນາະ. ທາງທີມຊ່າງເພິ່ນກຳລັງເສີມໄມ້ເຊັນພີ່ນ້ອງເອີຍ ໄມ້ 48 ເນາະ ແບບສາຍຟ້າແລບ ເພາະວ່າເຮັດແຂ່ງກັບຟ້າກັບຝົນເນາະ. ຊ່າງເຮົາກໍໄດ້ຫົກຄົນວ່າຊັ້ນພີ່ນ້ອງເອີຍ. ປ້າ ຈັ່ງພໍຈັ່ງໄວແລ້ວມື້ນີ້ເນາະພີ່ນ້ອງເນາະ. ໂພດອີ່ຫຼີ ລວດເລັວວ່ອງໄວຂະໜາດເນາະ. ມາມື້ເຊົ້ານີ້ຍັງເປັນເຕີດຢູ່ ມາມື້ນີ້ເພາະວ່າໃສ່ລຽບຮ້ອຍແລ້ວເນາະ. ໄວອີ່ຫຼີນີ້ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ກໍຖືວ່າເປັນທີມງານຄຸນນະພາບອີກທີມງານໜຶ່ງ ລະອຽດເດີພີ່ນ້ອງເອີຍເນາະ. ເຫັນໂຄງຮ່າງແລ້ວກະແໜ້ນໜາ ບາດນີ້ບ້ານລາວເນາະ. ກະກ່ອນອື່ນກະຂໍຂອບອົກຂອບໃຈເນາະ ຂອບບຸນຂອບຄຸນທາງພໍ່ໃຈດີເນາະ ທີ່ເພິ່ນຊົດຊ່ວຍບ້ານຫຼັງນີ້ໃຫ້ມີສີສັນອັນງົດງາມວ່າຊັ້ນຊະເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ໄກ່ງາມຍ້ອນຝົນເນາະ ເຮືອນງາມຍ້ອນແຕ່ງວ່າຊັ້ນພີ່ນ້ອງເອີຍເນາະ. ຖ້າພວກເຮົາບໍ່ພົບບໍ່ພໍ້ເພິ່ນໃນມື້ນັ້ນ ເຮືອນຊານເພິ່ນກະຄືຊິຊຸດໂຊມລົງໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ອ່ະເນາະ ທາງບ່າວບຸນເພິ່ນກະໄດ້ຊື້ສີແດ່ມື້ນີ້ ຊື້ບານປະຕູພີ່ນ້ອງ ພ້ອມອຸປະກອນເນາະ ບານພັບ ບານພັບຕ່າງໆ ວ່າຊັ້ນຊະເນາະ. ກະເອົາ ພີ່ນ້ອງເອີຍ ກະຕິດຕາມເບິ່ງເນາະ ຄາດວ່າປະມານອີກສອງສາມມື້ຄືຊິສຳເລັດເນາະ ບ້ານຫຼັງນີ້ ລວດເລັວວ່ອງໄວ ວ່ອງໄວ. ເພິ່ນເຮັດຂ້າງນີ້ກ່ອນພີ່ນ້ອງເອີຍ ສ່ວນຂ້າງນັ້ນກະອາດຊິເປັນມື້ຕໍ່ໄປເນາະ ອັດໄປທີລະຂ້າງກ່ອນວ່າຊັ້ນຊະ. ງາມເນາະ ອໍລຶພີ່ນ້ອງເອີຍ. ປ່ຽມ ໂອ້ ມື້ເຊົ້ານີ້ມີແຕ່ຄົນຍ້ອງວ່າລາວງາມໃດ໋ ລາວລະຜົມ ແບບວ່າ ໂອ້ ເບິ່ງແລ້ວດູດີວ່າຊັ້ນພີ່ນ້ອງເອີຍ. ເຮືອນໃກ້ຊິງາມ ຄົນບັດແຮງງາມຂຶ້ນວ່າເນາະ. ເອົາ ພີ່ນ້ອງ ງາມແບບທຳມະຊາດ ນ້ອງເພິ່ນກໍໄດ້ ງາມບໍ່ໄດ້ຕົບບໍ່ໄດ້ແຕ່ງເນາະ. ໃສຊັ້ນເຮັດຈັ່ງໃດ ເອີ້ນທີມຊ່າງເພິ່ນບໍ່? ຂໍເຫື່ອຂໍແຮງຊ່າງແລ້ວ ແລ້ວເອີ້ນນ້ອງຫົວ ເອີ້ນຊ່າງເພິ່ນລົງມາອັນແບກໃບປະຕູແດ່ນ້ອງຫຼ້າ. ຂໍເຫື່ອຂໍແຮງແດ່ຊ່າງ. ເອົາວົງກົບລົງໃຫ້ແດ່ເຈົ້າ. ໂດຍ ມາ. ຈັກຄົນກໍ່ສ້າງນີ້? ຫົກຄົນ. ໂອ້ຍ ມັນບໍ່ຢຽບຕີນກັນພຸ້ນບໍ່ນີ້ເນາະ? ມາເບິດທີມເລີຍນີ້ເນາະ. ທີມໃຫຍ່. ທີມງານມີກັນຫົກຄົນບໍ່? ບ່ອນດຽວເລີຍ. ມາລຸມແບບວ່າໃຫ້ສຳເລັດໄວໆນະ ເວົ້າງ່າຍໆເນາະ. ເອົານັ້ນລົງໄວ້ກ່ອນ. ໃຫ້ເພິ່ນເອົາຜ້າເຊັດຊະກ່ອນ ຈັ່ງເອົາຂຶ້ນໄປເລີຍ. ໃຫ້ນ້ອງຫົວເອົາຊຸບຜ້າປຽກເຊັດເດີ ນ້ອງຫົວເດີ. ອະນາໄມໄວ້ກ່ອນເນາະ. ຂຶ້ນໄປແລ້ວມັນຍາກ. ມາແລ້ວ ມາແລ້ວເນາະ ໃບປະຕູງາມໆ ມື້ນີ້ພີ່ນ້ອງເອີຍ. ພ້ອມກັບ ຊາວເຂົາເບິ່ງນີ້ ປະມານອີກສອງສາມມື້ນະ. ແມ່ນ ມີຫຼາຍຄົນຢູ່ພີ່ນ້ອງເນາະ ເພິ່ນບອກວ່າຄືບໍ່ກັ້ນຫ້ອງໃຫ້ນ້ອງເພິ່ນແດ່ຈັກຫ້ອງໜຶ່ງ ເປັນສ່ວນໂຕລາວວ່າຊັ້ນ. ກະເຮືອນເພິ່ນຫ້ອມເນາະ ເຮືອນນ້ອຍ ຊິໄປກັ້ນຫັ້ນກະບໍ່ມີໝ່ອງນັ່ງພຸ້ນແຫຼະ. ບໍ່ກັ້ນກະຢ່າເນາະນ້ອງເນາະ ແມ່ນບໍ່? ຢາກໄດ້ຢູ່ບໍ່ຫ້ອງ? ຢາກໄດ້. ຢາກວ່າກັ້ນເປັນຫ້ອງຫໍບໍ່? ຢາກເຮັດເປັນຫ້ອງຫໍເພິ່ນ. ພໍໄດ້ດີແມ່ວ່າຊັ້ນ. ກັ້ນບໍ່ໄດ້ ກັ້ນບ່ອນຈະນອນນີ້ບໍ່? ໂດຍ. ກະເຮົາເຮັດຕາມງົບເນາະ. ງົບ ເພີ່ມເບິ່ງກ່ອນພີ່ນ້ອງເອີຍ. ມັນຄືຊິບໍ່ພໍດອກເນາະ ຄຳວ່າກັ້ນຫ້ອງເນາະ ບ່າວບຸນເນາະ. ໄປຈ່າຍຄ່າໄມ້ 8 ເຊັນ. ລອງໄປເບິ່ງກ່ອນ. ເພາະວ່າມັນກະບໍ່ເປັນສ່ວນໂຕປານໃດແດ່ວ່າຊັ້ນຊະ. ນ້ອງເພິ່ນກະເປັນຜູ້ແສກຜູ້ສາວ ນອນລວມກັນກັບນ້ອງກັບແມ່ໂລດ ຈັກແນວໃດວ່າຊັ້ນຊະເນາະ. ກະ ເອົ້າ ພີ່ນ້ອງເອີຍ ສ່ຳນີ້ກະຖືວ່າໂອເຄແຫຼະ. ເອົາຜ້າກັ້ງເນາະ ບ້ານເຮົາເອີ້ນເນາະ ຜ້າກັ້ງ ກັ້ງເອົາເດີນ້ອງເດີ. ເອົາຜ້າກັ້ງ ກັ້ງເອົາ. ນີ້ ໃບງາມໆເລີຍພີ່ນ້ອງເອີຍ. ຊ່າງນີ້ຢູ່ບ້ານເລີຍບໍ່? ຈັບຫຼ່ຽມຈັບຫຍັງໃໝ່ເບິດເລີຍເນາະ. ຈັບລະດັບໄວ້ເລີຍໃດ໋. ເພິ່ນບໍ່ໄດ້ແມ່ນວ່າເອົາຕອກໃສ່ຊື່ໆໃດ໋ ເພິ່ນນິ່ງພຽກເອົາຄວາມທ່ຽງ ເພາະວ່າໄມ້ພາເຊລານີ້ມັນຄົດບໍ່ໄດ້ ມັນແຕກພີ່ນ້ອງເນາະ ມັນຕ້ອງລະອຽດເດ້. ໄວເນາະຊ່າງເນາະ. ໂອ້ ປຸບປັບແປັບດຽວເລີຍພີ່ນ້ອງເອີຍ. ສົງໄສນ້ອງຫົວເອົາແຈ່ວບັກພິກນະໃຫ້ກິນຕາມເບິ່ງເນາະ ຊ່າງກໍເລີຍເຮັດພ້າວ ເຮັດພ້າວໜີແລ້ວວ່າພີ່ນ້ອງ. ບໍ່ ຂ້ອຍຊື້ມາໃຫ້ຢູ່ມື້ເຊົ້ານີ້ເນາະ ຊື້ແນວກິນມາໃຫ້ເພິ່ນຢູ່. ເອົາຂຶ້ນ ອັນນ່າ ເອົານ້ຳເອົາໃນໃຫ້ຊ່າງເພິ່ນກ່ອນພີ່ນ້ອງເອີຍ. ໄດ້ຈັກຮ້ອຍລະຊ່າງມື້ນີ້? ໄດ້ 150 ບໍ່? ໄດ້ 150 ແລ້ວພີ່ນ້ອງເອີຍ. ກັບອີກຢ່າງໜຶ່ງເນາະ ມີປ້າລຸງຄອມເມັນມາຫຼາຍໆ ພີ່ນ້ອງເອີຍ. ເຮືອນງາມແລ້ວຢ່າລືມເຮັດບັນໄດໃຫ້ລາວນີ້ເດີວ່າຊັ້ນ. ບັນໄດຈ່ອຍແຍ່ງໆຢູ່ວ່າຊັ້ນພີ່ນ້ອງເອີຍເນາະ. ກະເອົາ ກະຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ແນວໃດກະຊິຈັດສັນຕາມງົບປະມານເນາະ ພວກເຮົາກະເຮັດຕາມສະພານບຸນພີ່ນ້ອງເອີຍ. ເນາະ ມາຄົບຄະນະເລີຍມື້ນີ້ເນາະ ຫົກຄົນ ທີມຊ່າງເພິ່ນພີ່ນ້ອງເອີຍ. ອັນນີ້ຄືທີມໃຫຍ່ປະຈຳເລີຍບໍ່ນີ້? ຮະ? ແມ່ນແລ້ວ ແມ່ນ. ເນາະພີ່ນ້ອງເນາະ. ແບບວ່າທີມໃຫຍ່ຂົນມາໝ່ອງດຽວເລີຍມື້ນີ້ເນາະ. ເອົາ ອ້າຍ ເພີ່ມເຫື່ອເພີ່ມແຮງອີກເນາະ. ຫົກຂວດພໍດີພີ່ນ້ອງເອີຍ ບໍ່ຈັນກະເນາະ. ຄາດວ່າຈັກມື້ອ້າຍນີ້? ຄາດນີ້ບໍ່? ແມ່ນ ຄາດວ່າຊິແລ້ວນີ້ນະ ປະມານນັ້ນ 5 ມື້. ໂອ້ ເພິ່ນມັກຊິເວົ້າເຜື່ອໄວ້ຕະຫຼອດດອກຊ່າງຜູ້ນີ້ພີ່ນ້ອງເອີຍ. ຫ້ອງນ້ຳກໍເວົ້າເປັນ 2 ອາທິດ ເຮັດໄປແລ້ວລະ 3 ມື້ພີ່ນ້ອງເອີຍ. ໂອ້ຍ ເນາະ ມີແຕ່ເວົ້າປະເມີນສູງໄວ້ກ່ອນເນາະ ເພື່ອມັນຊ້າໜ້ອຍເນາະ. ຊິໜ້ອຍເວົ້າໄວ້ດອກ ມັນບໍ່ແລ້ວດອກ ຊິວ່າຕົວະເນາະ. ເປັນເຕັກນິກຂອງຊ່າງເພິ່ນ. ກະພະຍາຍາມເລັ່ງມື ເພາະວ່າມັນໜາວເນາະ. ຢ້ານນ້ອງເພິ່ນນອນໜາວ. ໂດຍ ເອົາເທື່ອລະພັງ ພັງນີ້ແລ້ວ ແລ້ວຈັ່ງມາພັງນີ້ເນາະ. ໃຄຢູ່ເຮືອນນ້ອງເພິ່ນມີໄຟ ຟືນໄຟ. ໂອ້ຍ ຈັກສາຍອີ່ຫຍັງອີ່ຫຍານີ້ກໍໄດ້ ພີ່ນ້ອງເອີຍເນາະ. ຜ່ານໃຫ້ກວ່າເສັ້ນເຂົ້າປຸ້ນ. ມີແຕ່ອຸປະກອນໄຟຟ້າທັງນັ້ນເນາະ. ນີ້ເປັນກົບ ແຕ່ວ່າໃຊ້ເຄື່ອງມືຊາວບ້ານເຮົານຳເນາະ ເຫຼັກຕະປະ ພີ່ນ້ອງເອີຍ ເຫຼັກຫຍັງ ເຫຼັກເລື່ອຍ ຊ່ອຍກັນ. ພັກທ່ຽງກິນເຂົ້າແລ້ວບໍ່ອ້າຍ? ຮຽບຮ້ອຍແລ້ວ. ຕາຍຄັກບາດນີ້ ຂ້ອຍລະວ່າຊິມາຝາກທ້ອງນຳຢູ່ເນາະ ກໍບໍ່ໄດ້ແລ້ວນີ້ ວ່າຊິມາຮ່ວມພານຳຢູ່. ເນາະ ເອົາ ບໍ່ລົບກວນຊ່າງເພິ່ນ ໃຫ້ຊ່າງເພິ່ນເຮັດວຽກເຮັດງານກ່ອນ. ໂອ້ ລະອຽດເນາະ ຊ່າງເນາະ ບໍ່ໃຫ້ຄົດບໍ່ໃຫ້ໂຄ້ງຈັກນີ້ເລີຍ ອັນນີ້ເນາະ. ອັນນີ້ຂໍອະນຸຍາດມານັ່ງເບິ່ງກ່ອນ ພີ່ນ້ອງເອີຍ ພໍດີເລີຍໄດ໋. ນີ້ພໍດີ ອາໂລ ຜູ້ບ່າວນະ. ແບບ ໂອ້ ເໝາະ ພີ່ນ້ອງເອີຍ ເໝາະ ເໝາະ ເໝາະເນາະ. ຜູ້ສາວມືສອງ ແຕ່ບໍ່ໄດ້ລອງໃຜ ພີ່ນ້ອງ ໃນໝູ່ບ້ານເນາະ. ງາມເນາະ ພໍດີເນາະ. ເຈົ້າມານັ່ງເບິ່ງຢູ່ຫັ້ນ ລອງບ່າຍເບິ່ງຢູ່. ເນາະ ພໍດີ ເພິ່ນບໍ່ໄດ້ເອົາຂຶ້ນສູງ ພີ່ນ້ອງ ເອົາພໍດີແບບບ່າຍນັ່ງຄອຍທາງ. ເຮລໂລ ບອກຕົວຕາ. ມີແຕ່ FC ມັກ ພີ່ນ້ອງ ມັກສຽງຫົວລາວເນາະ. ສຽງຫົວຄ້າຍໆກັບນ້ອງແພນວ່າຊັ້ນເນາະ. ເຄີຍຮູ້ຈັກກັນບໍ່ກັບນ້ອງແພນ? ບ້ານແກ້ງຈອງນີ້. ເນາະ ບໍ່ຮູ້ຈັກກັບນ້ອງແພນ ແຕ່ຮູ້ຈັກນ້ອງເອດ ໄປແກ້ງຈອງ. ເອົາ ສຽງຫົວນ້ອງເພິ່ນເປັນເອກະລັກວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນມັກ. ຢາກມືດເນາະ ມື້ນີ້ຄຶ້ມໆ ຄືຝົນຊິຕົກເນາະ. ຂັ້ນຕອນຕໍ່ໄປນີ້ແມ່ນ ຮັບຮອງແລ້ວມື້ແລງນີ້ ຢ້ານໄດ້ນອນໜາວຢູ່ເຈົ້າເນາະ ຂ້ອຍວ່າ. ໃສ່ຂັ້ນຕອນເນາະ ຄືວ່າຈັບຫຼ່ຽມ. ອົດເອົາເນາະ ອົດເອົາເດີນ້ອງເດີ ຫາອີ່ຫຍັງຂັງເອົາເດີ. ຂັງ ອົດນອນກ່ອນ ນອນແຈນັ້ນເອົາມື້ແລງ. ໂອ້ຍ ສັກໜ້ອຍຊ່າງເພິ່ນກໍຕີຂຶ້ນແລ້ວນີ້ ພີ່ນ້ອງເນາະ ໄວເພິ່ນເຮັດ. ມື້ແລງກໍແລ້ວແລ້ວປາຍເນາະ. ແມ່ນບໍ່ຊ່າງ? ເຈົ້າ ແມ່ນ. ເພາະວ່າບໍ່ໄດ້ກົບແປ້ນເດ້ ມີແຕ່ຈັບໃສ່ ຈັບໃສ່ໂລດ. ສາມຫົກຄົນ. ໃຫ້ສະຕຸແມ່ໄປໃສ? ແມ່ໄປຫາໜໍ່ໄມ້. ແລ້ວຊາດມື້ນີ້ບໍ່ມີຜູ້ເຮັດກິນ ບໍ່ໄດ້ກິນເຂົ້າຊ້ຳມື້ນີ້ເນາະ. ແຕ່ເກົ່າລາວໂປະໂປະໂລດເດ້ ພີ່ນ້ອງ ເຫັນພວກເຮົາເຂົ້າມາເນາະ. ແຕ່ວ່າມື້ນີ້ລາວໄປແລ້ວມື້ນີ້ ໄປຫາໜໍ່ໄມ້ມາໃຫ້ຊ່າງແຫຼະ. ບໍ່ຊ່າງ ໄອ້ໄມ້ 48 ຊ່າງມາແປດໂຕນີ້ ກະວ່າຊິພໍເລີຍບໍ່? ເຈົ້າ ມັນກະພໍ ກະວ່າຊິພໍຢູ່ເນາະ. ເຈົ້າ. ປະຕູນີ້ຊິປິດໝ່ອງໃດ? ປະຕູໃຫຍ່ນີ້ບໍ່? ບໍ່ຕ້ອງຫ່ວງ. ໂດຍ. ປະຕູນີ້ ປະຕູໃຫຍ່ຊິປິດໝ່ອງໃດນະ? ປິດໝ່ອງນີ້ ຫຼືວ່າປິດໝ່ອງພີ້? ປິດໝ່ອງເກົ່ານີ້ແຫຼະເນາະ. ອັດເຂົ້າໃນແລ້ວ ອັດເຂົ້ານອກບໍ່ໄດ້ ມັນຄາຕົວນັ້ນເລີຍ. ໂດຍ. ຕ້ອງອັດເຂົ້າໃນແຫຼະ ແມ່ນ ເພາະວ່າອອກນອກບໍ່ໄດ້ ມັນພໍດີກີດຄົນເນາະ. ຊ່າງ ຂໍອະນຸຍາດຖາມແດ່ ທີມງານນີ້ໃຜເປັນຫົວໜ້າ? ຜູ້ນີ້ບໍ່? ໂອ້ ຫົວໜ້າຊ່າງເນາະ. ມີເສື້ອທີມຢູ່ບໍ່? ບໍ່ມີບໍ່ເສື້ອທີມ? ເສື້ອທີມຊ່າງຫຍັງ? ໂອ້ຍເນາະ ບ່າວຈັນວ່າຊິສະເໜີເສື້ອບ່າວຈັນໃຫ້ລົດ ເບິ່ງແລ້ວເບິດຫຼາຍເດ້ນີ້ ພີ່ນ້ອງເອີຍ ຫົກຜູ້ເນາະ ໂຕລະ 180,000 180,000 ໂອ້ ໜັກ ຂ້ອຍກໍເລີຍອັນງຽບໄວ້ກ່ອນ ບໍ່ສະເໜີດອກ. ເອົາ ດຽວບ່າວຈັນຊິລົງເລາະເບິ່ງທາງລຸ່ມກ່ອນເດີ ດຽວຕ້ອນຮັບອັນທາງລຸງເຮີມກ່ອນ ພີ່ນ້ອງເອີຍເນາະ. ເອົາ ດຽວເລາະເບິ່ງທາງລຸ່ມເບິ່ງກ່ອນເນາະ. ແມ່ບໍ່ຢູ່ບໍ່? ຫຼາຍຄົນກໍວ່າຢາກເຫັນຕອນມ້າງ ພີ່ນ້ອງ ມາບໍ່ທັນເນາະ ຊ່າງເພິ່ນມ້າງແຕ່ 6 ໂມງເຊົ້າ. ວ່າຊິຖ້າເກັບອັນວ່າອັນເງິນຫ້າງເພິ່ນ. ອໍ ເງິນຫ້າງ. ເພິ່ນຊ່ອນມາເງິນກີບຫົວໜາມຫົວຫຍັງຫັ້ນນະ. ຢ້ານຄົນເກົ່າແກ່ເດ້ເວາະເນາະ. ບໍ່ທັນພີ່ນ້ອງເອີຍ. ມື້ນີ້ແລ້ວຟັງນີ້ເນາະ. ຈັງຫວະ ທາງນັ້ນເນາະ. ອ່ະ ພີ່ນ້ອງເອີຍເນາະ ກະລວດເລັວວ່ອງໄວເນາະ ທີມຊ່າງເພິ່ນ ເພາະວ່າຫຼາຍຄົນຊ່ອຍ ພະແນກກົບໄມ້ໜຶ່ງ ພະແນກຍື່ນໜຶ່ງ ພະແນກຈັບ ພະແນກທ່ຽງ ພະແນກຕອກ ພະແນກງີ້ນ ພີ່ນ້ອງເອີຍເນາະ. ໂອ້ ຫຼາຍຄົນກໍດີ ເພິ່ນວ່າຫຼາຍຜີເປືອງໄກ່ ຫຼາຍໄມ້ໃຫຍ່ເຮັດເຮືອນງາມ ເພິ່ນວ່າເນາະ. ຝັ່ງນັ້ນກໍຕ້ອງເອົາອອກໄດ້ນີ້ເນາະ ຫົວເນາະ. ໄມ້ຝາເຊີລ່ານີ້ ບໍ່ທ່ຽງປານໃດກໍໄດ້ ເພາະວ່າມັນຍືດຫຍຸ່ນ. ເຮົາຕອກແລ້ວມັນສາມາດຍົດເຂົ້າໄດ້ຢູ່ເນາະ ແຕ່ວ່າມັນກະ ຖ້າມັນຫັກກັນຫຼາຍແລ້ວ ມັນຢ້ານມັນແຕກເນາະ. ໃຊ້ລະບົບຍິງນັອດເອົາເດີພີ່ນ້ອງ ເພາະວ່າໄມ້ນີ້ຄ່ອນຂ້າງຈະເປັນໄມ້ເກົ່າເນາະ. ແລ້ວກະຄ່ອນຂ້າງຈະເປັນໄມ້ຂະຍູງນຳບໍ່ຈັກເນາະ. ຕົ້ນເສົາລາວນີ້ມີຈັກໄມ້ຂະຍູງ? ບໍ່ມີເນາະ. ຫ້ວຍ ຄັນມີນີ້ຂ້ອຍຂໍມ້າງແລ້ວຂ້ອຍເນາະ. ອ່ະ ພີ່ນ້ອງເອີຍ ກະຍັງບໍ່ເຂົ້າທີ່ເຂົ້າທາງ ຍັງບໍ່ງາມຫູງາມຕາພໍປານໃດເນາະ. ດຽວຊິອັບເດດໃຫ້ເບິ່ງເປັນໄລຍະໆເນາະ. ໜຶ່ງມາກໍຄືຊິຍ້ອມສີໃຫ້ອັນນີ້ອີກ ພີ່ນ້ອງເອີຍເນາະ ອັນຫ້ອງນ້ຳ ແລ້ວກະບັດ ສີອັນນັ້ນມັນຊິເຂົ້າກັນບໍ່ກັບໄມ້? ມັນບໍ່ໄດ້ເຂົ້າເດ້. ສີທາປູນກັບສີທາໄມ້ມັນບໍ່ຄືກັນ. ຄຳວ່າສີທາ ຄຳສີທາໄມ້ນັ້ນຕ້ອງເອົາສີກະປ໋ອງຫັ້ນ. ເອົາ ຂ້ອຍຄິດວ່າເຈົ້າມາທາຫ້ອງນ້ຳແລ້ວ ບໍ່ແນ່ນະ. ທາຫ້ອງນ້ຳນັ້ນ. ແມ່ນ ທາຫ້ອງນ້ຳ ທາໄມ້ບໍ່ໄດ້ໂຕນັ້ນ ມັນບໍ່ເຂົ້າກັນ. ມັນລອກເນາະ. ແມ່ນ ມັນລອກ. ໂອ້ ມັນຕ້ອງສີທາໄມ້. ແມ່ນ. ຢ່າແລ້ວ ມັນເປັນສີທຳມະຊາດຢູ່ ເພາະວ່າສີໄມ້ນັ້ນນະ ມັນເປັນສີແດງເດ້ ໂຕນີ້ມັນເປັນສີໄມ້ທຳມະຊາດ ມັນກໍຊິຕັດກັນຢູ່. ຄຳນັ້ນກໍໃຫ້ຊ່າງເພິ່ນກົບແລ້ວກໍໄດ້ແລ້ວ. ເພິ່ນຊິແອ້ມແຜ່ນແດກແຫກມານເນາະ. ເປັນສີນ້ອງເພິ່ນເລືອກເອງເດ້ພີ່ນ້ອງເອີຍ. ສີຂີ້ຮ້າຍງາມກະຂຶ້ນຢູ່ກັບຜູ້ມັກເນາະ. ນ້ອງເພິ່ນມັກສີນີ້ວ່າຊັ້ນ ສີແດງ ອີຫຍັງເພິ່ນເອີ້ນ ແດງກຸດາບ ໂອ້ຍ ບໍ່ແມ່ນ ແດງຫຍັງເກາະ ເພິ່ນເວົ້າຢູ່ມື້ນະ. ແມ່ນ ແດງອົມສົ້ມເນາະ. ຈະບໍ່ຄືເຮືອນນ້ອງສອນ ເພາະເຮືອນນ້ອງສອນສີແດງເຂັ້ມ ອັນນີ້ສີແດງ ແດງເຈີດຈ້າເນາະ. ເຮືອນນ້ອງສອນມັນສີແດງເລືອດໝູເນາະ. ສີແບບໄມ້ ຄືໄມ້ ອັນວ່າຊິວ່າໄມ້ສັກທອງ ສີໄມ້ສັກທອງກໍບໍ່ແມ່ນ. ງາມພີ່ນ້ອງເອີຍ ສີນ້ອງເພິ່ນເລືອກເນາະ ຖືວ່າຕາເຖິງພໍສົມຄວນ. ນີ້ ໂອ້ ເວລາຕັດກະໃຫ້ອັນ ຕັດປາຍກັນ ມັນຈັ່ງບໍ່ເປັນຂໍ້ຕໍ່ດຽວ ມັນຈັ່ງງາມ. ໂອ້ ລົມໜາວເນາະ ເຢັນພີ່ນ້ອງເອີຍ ຄໍກະແຫບບາດນີ້ ສຽງອອກທາງປາກເດີບາດນີ້ພີ່ນ້ອງເອີຍ ແລ້ວບໍ່ແມ່ນສຽງອອກທາງດັງເນາະ. ລົງໜ້ອຍໜຶ່ງ ປຶບ ໂອ້ ພໍດີອັນ ມັດກັບອັນນັ້ນເລີຍເນາະ. ໂດຍ. ໂອ້ ພໍດີກັບເສັ້ນເລີຍ ພໍດີເລີຍ ສ່ຳດອກແປະໃສ່ເລີຍອັນນີ້ເນາະ ຄັກແຫຼະ ພໍດີຂໍ້ຕໍ່ເລີຍ. ເມື່ອເອົາຂຶ້ນແລ້ວກໍເປັນອີກສີ ເຈີດຈ້າໄດ໋ພີ່ນ້ອງເອີຍ ສີນີ້ເນາະ ຊິເຮັດໃຫ້ເຮືອນນ້ອງເພິ່ນໄດ້ຮຸ່ງ. ຫຼາຍຄົນຢູ່ຄອມເມັນມາວ່າ ຄືບໍ່ປ່ຽນຫຼັງຄາໃຫ້ນ້ອງເພິ່ນນຳວ່າຊັ້ນ. ຫຼັງຄານີ້ຍັງໃໝ່ຢູ່ພີ່ນ້ອງເອີຍເນາະ ຍັງໃໝ່ ແລ້ວກະຕາມຈຸດປະສົງເພິ່ນແດ່ເນາະ ກັບງົບທີ່ມີເນາະພີ່ນ້ອງເອີຍ. ຖ້າເຮົາຊິປ່ຽນຫຼັງຄານີ້ກໍເວົ້າເຖິງ ໂອ້ເນາະ ເບິດ 6-7 ລ້ານພຸ້ນເດ້ ຄຳວ່າຫຼັງປະມານນີ້. ກະໄດ້ແລ້ວ ນີ້ກະໄດ້ພີ່ນ້ອງເອີຍ ເພາະວ່າມັນຍັງໃໝ່ຢູ່ ເສຍດາຍ ມ້າງອອກກະຖືວ່າຖິ້ມຊື່ໆ ມັນກະບໍ່ໄດ້ຮົ່ວເນາະ ຍັງໃໝ່ຢູ່ ຍັງງາມຢູ່. ເພິ່ນໃສ່ນັອດເບີ 4 ເບີ 3 ເບີ 4 ພີ່ນ້ອງ ເພາະວ່າຢາກໃຫ້ມັນເຂົ້າເດິກແດ່ເພິ່ນວ່າ. ມັນຍິງຍາກແດ່ເນາະ ເພາະວ່າມັນບໍ່ແມ່ນຫຼັງຫ້າງ ພຸ້ນແຫຼະມັນຊິຍາກນີ້ ຕອນຂຶ້ນເທິງພຸ້ນພີ່ນ້ອງ ບັດເຮົາຂຶ້ນເທິງພຸ້ນມັນຊິຍາກ. ຄຳນັ້ນກໍເອົາສີ່ຮູກ່ອນກໍໄດ້ອ້າຍ. ເຂົ້າແລ້ວ ແຕ່ວ່າໄມ້ມັນແຂງ ໄມ້ມັນແຂງ ເພາະວ່າເປັນໄມ້ເກົ່າແກ່ ໄມ້ແຕ້ດົງເພິ່ນເອີ້ນພີ່ນ້ອງເອີຍ ເວົ້າໄປເລື້ອຍໆ ວ່າຊັ້ນ. ໄມ້ມັນອັນຫ້າວໄດ້ສຸດເລີຍນະເນາະ ແບບວ່າມັນເບິດນ້ຳເດ້ ດຸນແບບວ່າຜ້າພັນບໍ່ຢາກເຂົ້າເລີຍນະ. ເວລາຊິຈັບເນາະ. ໂອ້ໂທ້ ຂ້ອຍມາບ້ານແກ ຢືນໜຶ່ງໃນໝູ່ບ້ານນັ້ນແຫຼະ ເຮືອນເຈົ້ານີ້ເນາະ ນ້ອງຫົວເນາະ. ອ່ະ ພີ່ນ້ອງເອີຍ ມາຖາມຄວາມຮູ້ສຶກນ້ອງເພິ່ນກ່ອນເນາະ. ຟັງສຽງແດ່ພີ່ນ້ອງເອີຍ ມີແຕ່ຄົນຢາກຟັງສຽງ ປົວໃຫ້ເພິ່ນຟັງແດ່ເນາະ. ສຽງຫົວເປັນເອກະລັກເນາະ ໃຜກະ ໂອ້ຍ ວ່າຊັ້ນເນາະ ເປັນຕາແພງ. ປົກກະຕິຫົວແບບນີ້ບໍ່? ໂດຍ. ເນາະ ເອົາ ພີ່ນ້ອງເອີຍ ກະເປັນຈັ່ງໃດນ້ອງເນາະ ມື້ນີ້ເຫັນໂຄງເຫັນຮ່າງ ເຫັນຊ່າງເພິ່ນມາລົງມື ດີໃຈເນາະ ດີໃຈເນາະ. ໂດຍ ດີໃຈ. ທາງພວກອ້າຍກໍດີໃຈນຳເດີ ໂດຍ ທີ່ວ່າກຳລັງຊິມີເຮືອນງາມໆເນາະ. ໂດຍ ນີ້ກໍຂອບໃຈພວກອ້າຍຫຼາຍໆ ຖ້າບໍ່ມີພວກອ້າຍນ້ອງກໍບໍ່ມີຮອດມື້ນີ້. ໂດຍ ພີ່ນ້ອງເອີຍເນາະ ກະບໍ່ແມ່ນເລື່ອງບັງເອີນແຫຼະເນາະ ອາດຊິເປັນແບບບຸນວາສະໜາ ຫຼືວ່າໂຊກຊະຕານຳໃຫ້ພວກອ້າຍເຂົ້າມາຫາແຫຼະເນາະ. ເພາະວ່າອາຈານສັງເກດເບິ່ງນີ້ ຖ້າຊິບັງເອີນມາເຈີກັນຊື່ໆນີ້ບໍ່ແມ່ນເນາະ. ຄົນມາມື້ນັ້ນເປັນເທົ່າໃດຄົນເນາະ ແຕ່ພວກອ້າຍກໍບໍ່ໄດ້ເອີ້ນໃສ່ຫັ້ນນະ ແຕ່ວ່າມື້ນັ້ນບັດບັງເອີນເຫັນເຈົ້າ ກໍເລີຍເອີ້ນມາເປັນລ່າມໃຫ້ພີ່ນ້ອງເອີຍ ກໍເລີຍໄດ້ຮູ້ຈັກນ້ອງເພິ່ນເທົ່າທຸກມື້ນີ້ເນາະ. ກໍຖືວ່າ ໂອ້ ເປັນທຳບຸນຮ່ວມກັນມາເນາະ. ຍິນດີເດີ ພວກອ້າຍກໍດີໃຈນຳເນາະ ໄດ້ເຮືອນ ມີແຕ່ລຸ້ນກັນຕໍ່ໄປພີ່ນ້ອງເອີຍ ຊິໄດ້ຫຍັງແດ່ກະ ໄດ້ຫຍັງກະເອົາເນາະນ້ອງເນາະ. ໂດຍ ຕ້ອງຂອບມົກຂອບໃຈທາງພໍ່ໃຈດີເພິ່ນພຸ້ນເດີ. ໂດຍ ພວກອ້າຍກໍເປັນແຄ່ກະບອກສຽງນ້ອຍໆ ພີ່ນ້ອງເອີຍເນາະ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ໃຈດີເພິ່ນກະ ເຮືອນຫຼັງນີ້ກໍຄືຊິບໍ່ມີມື້ນີ້ເນາະ. ໂດຍ. ເອົ້າ ມີຫຍັງສະສູ່ພວກເຮົາກິນມື້ນີ້? ອາຫານພວກອ້າຍຊື້ນະ. ພີ່ນ້ອງເອີຍເນາະ ເພາະວ່າ FC ເວົ້າຫຼາຍແລ້ວ ລາວບໍ່ຢາກຍໍແລ້ວ ລາວກໍໄດ້ເນາະ. ຍັງຊິຍໍ. ຍັງຊິຍໍຢູ່ບໍ່? ໂດຍ. ເອົາ ຍໍໄດ້ຕະຫຼອດ. ໂອເຄ ໂອເຄ ຊະພີ່ນ້ອງເອີຍເນາະ ໄປຊັ້ນເຮົາຕຽມໃຫ້ນ້ອງເພິ່ນຫາຂອງຢູ່ຂອງກິນກ່ອນ ຊ່າງເພິ່ນຍໍຮຽບຮ້ອຍແລ້ວເນາະ. ໂດຍ. ໂອເຄ ໂອເຄ ນັ້ນແຫຼະ ເວລາພວກອ້າຍບໍ່ເຂົ້າມາ ຖ້າຊ່າງເພິ່ນຕ້ອງການຫຍັງກໍໃຫ້ເພິ່ນແລ່ນຫາກ່ອນ ເອົາກ່ອນຫັ້ນແຫຼະ. ໂດຍ. ເດີ ນະ ຢ້ານວ່າມັນບໍ່ຄົງບໍ່ພໍ ນັອດກໍຢາກຍາວໆແດ່ ຢາກລຳບາກແດ່ນະພີ່ນ້ອງ ເພາະວ່າໄມ້ແຂງ. ເອົາ ດຽວຊິພານ້ອງເພິ່ນຍ້ອມສີຫ້ອງນ້ຳອີກບໍ່ແລະເນາະ? ໂດຍ. ຍ້ອມເອງໂຕນີ້. ກິນເຂົ້າກ່ອນເນາະ. ບໍ່ແລ້ວ ບໍ່ແລ້ວ ພຸ້ນລະ. ໂອເຄ ຊິໃຫ້ນ້ອງເພິ່ນໄປຫາຈັດເຂົ້າຈັດນ້ຳກ່ອນເນາະ. ຂອບໃຈຫຼາຍໆເດີເນາະ. ອ່ະ ເນາະ ໂອເຄ ພີ່ນ້ອງເອີຍ ທາງພວກເຮົາກໍດີອົກດີໃຈນຳນ້ອງເພິ່ນ ຫຼາຍໆ ມື້ນີ້ເນາະ ກະຖືວ່າຄາດວ່າຄືຊິຍ່າງບໍ່ໄດ້ ກະຄືຊິວິດຢູ່ ອັນວ່າວົງກົບເນາະ ພໍນ້ອງເພິ່ນນອນ ພໍລົມບໍ່ພັດ ຂໍຢ່າງດຽວບໍ່ໃຫ້ຟ້າຝົນພາຍຸເຂົ້າກໍແລ້ວກັນເນາະ ພາຍຸເຂົ້ານີ້ ໂອ້ ລຳບາກເດ້ນີ້ພີ່ນ້ອງເອີຍ ນັ້ນແຫຼະສາເຫດຈຶ່ງວ່າໃຫ້ມ້າງທີລະຂັ້ນໄປກ່ອນເນາະ ຄືຊິໄດ້ຢູ່ດອກ ເພາະວ່າມື້ຕອນນີ້ກໍຫາກະທ່ຽງເນາະ ເພື່ອຄ່ຳກໍຄືຊິໄດ້ຫຼາຍກວ່ານີ້ຢູ່ ວ່າຊັ້ນຊະ. ຕິດຕາມເບິ່ງພີ່ນ້ອງເອີຍ ກັບພວກເຮົາເນາະ. ສຳລັບຄລິບນີ້ທາງບ່າວຈັນຂໍຕົວກ່ອນພີ່ນ້ອງເອີຍ ລາແລ້ວເນາະ ສະບາຍດີເດີ.